ພີ່ນ້ອງເອີຍ ມື້ນີ້ກໍໄດ້ມາໄຮ່ມານາ ພີ່ນ້ອງເອີຍ ມາເອົາເຂົ້າ ຫຼືວ່າມາເອົາແນວເຂົາປູກ ເອົາເມືອກ່ອນ ທ່ານຜູ້ຊົມເອີຍ. ກະມື້ນີ້ກະສາວຫຼ້າເພິ່ນໄດ້ຍີເຂົ້າ ທ່ານຜູ້ຊົມເອີຍ ເພິ່ນສະບາຍ ພີ່ນ້ອງເອີຍ ຍີຢູ່ເທິງອັນນີ້ເລີຍ ກອງເຂົ້າເລີຍ ທ່ານຜູ້ຊົມເອີຍ. ກະມື້ນີ້ຖືວ່າບໍ່ເອົາເກີບໂບກມາໃສ່ເນາະ ສົງໄສວ່າລືມເອົາຕີນເປົ່າ ພີ່ນ້ອງເອີຍ ມາຍີໃສ່ ພີ່ນ້ອງເອີຍ ຍີຢູ່ເທິງກອງເຂົ້າເລີຍ ທ່ານຜູ້ຊົມເອີຍ ສະດວກສະບາຍ ພີ່ນ້ອງເອີຍ ເພາະວ່າ ຈັກເຂົາເອີ້ນວ່າຄົນມັກງ່າຍບໍ່ນໍ ລົງສະບາຍເນາະ ຫຼົ່ນເນາະ ຫຼົ່ນງ່າຍເນາະ ເຂົ້າອັນນີ້ເນາະ ເຂົ້າ K16 ພີ່ນ້ອງເອີຍ ເຂົ້າແນວພັນທີ່ເຂົ້າມາໃໝ່ຫັ້ນແຫຼະ ທ່ານຜູ້ຊົມເອີຍ ກໍຖືວ່າຫຼົ່ນດີແຫຼະ ທ່ານຜູ້ຊົມເອີຍ. ຫຼາຍຜູ້ຫຼາຍຄົນໜ້າຈະບໍ່ຢາກໄດ້ ພີ່ນ້ອງເອີຍ ເພາະວ່າມັນເປັນເຂົ້າທີ່ຫຼົ່ນງ່າຍ ແຕ່ເລື່ອງກົກເລື່ອງກອນີ້ຖືວ່າແຕກໄດ້ດີພໍສົມຄວນ ທ່ານຜູ້ຊົມເອີຍ. ມື້ນີ້ມາຍີເຂົ້າສະບາຍ ພີ່ນ້ອງເອີຍ ເທິງກອງເຂົ້າເລີຍ ພີ່ນ້ອງເອີຍ ນີ້ແຫຼະ. ທາງນີ້ຍັງບໍ່ທັນໄດ້ປັ່ນເດີ ພີ່ນ້ອງເອີຍ ເພາະວ່າເສັ້ນທາງກະຫຍຸ້ງຍາກຫຼາຍ ທ່ານຜູ້ຊົມເອີຍ ຂົນເຂົ້າຂົນນ້ຳກະອອກມາແຕ່ໄຮ່ແຕ່ນາ ເມືອບ້ານເມືອເມືອງແມ່ນບໍ່ໄດ້ແຫຼະ ທ່ານຜູ້ຊົມເອີຍ ເລີຍໄດ້ຢຸດໄວ້ກ່ອນ ຖ້າເສັ້ນທາງມັນແຫ້ງກ່ອນ ພີ່ນ້ອງເອີຍ ຈຶ່ງຊິໄດ້ມາປັ່ນ ແລ້ວກໍຊິໄດ້ຂົນເມືອບ້ານເມືອເມືອງ ທ່ານຜູ້ຊົມເອີຍ.